ຢາກມາເວົ້າກ່ຽວກັບເລື່ອງຜູ້ຊາຍເນາະ. ມື້ນີ້ຜູ້ຊາຍເຮົາອາຍຸ 50 ຂຶ້ນໄປ ຈະມີບັນຫາກ່ຽວກັບເລື່ອງຕ່ອມລູກໝາກ. ມື້ນີ້ຫຼາຍໆຄົນບອກວ່າ ຕ່ອມລູກໝາກນີ້ມັນສຳຄັນຕໍ່ຮ່າງກາຍເຮົາບໍ່? ຕ່ອມລູກໝາກມັນສຳຄັນຕໍ່ຮ່າງກາຍຂອງຜູ້ຊາຍນະ. ເຂົາບອກວ່າ ຖ້າຜູ້ຊາຍນະ ມີບັນຫາກ່ຽວກັບເລື່ອງຕ່ອມລູກໝາກນະ ນົກເຂົາກໍເລີ່ມຈະບໍ່ມາລະ. ນົກເຂົາກໍເລີ່ມບໍ່ມາລະ. ຕ່ອມລູກໝາກນີ້ໜຶ່ງມາເນາະ ມັນຈະເຮັດໜ້າທີ່ຫຍັງ? ຄືສ້າງນ້ຳອະສຸຈິ, ໄປສ້າງນ້ຳຫຼໍ່ລ້ຽງອະສຸຈິ ແລ້ວມັນກໍເຮັດອະໄວຍະວະເພດຂອງຜູ້ຊາຍເຮົາແຂງໂຕນັ້ນເອງເນາະ. ຖ້າບໍ່ມີມັນ ນົກເຂົາກໍບໍ່ຂັນ. ຖ້າບໍ່ມີມັນ ນົກເຂົາກໍບໍ່ຂັນ. ແຕ່ມື້ນີ້ຖ້າທ່ານຊາຍ ຖ້າອາການເບື້ອງຕົ້ນມັນເປັນແບບໃດ? ຖ້າຜູ້ຊາຍເຮົາເນາະ ຖ້າມີແບບວ່າຍາມມື້ຄືນເຮົາໄປທ່ຽວຖ່າຍເບົາ ຫຼືວ່າໄປຍ່ຽວເນາະ ສອງສາມເທື່ອ ເຮົາທ່ຽວໄປປຶກສາໝໍ ຫຼືວ່າໄປຖ່າຍເບົາແລ້ວກະມັນຢອດອອກມາເນາະ ເຮົາທ່ຽວໄປປຶກສາເລີຍ. ເພາະວ່າເປັນຫຍັງມັນຈະມີອາການເລື່ອງຕ່ອມລູກໝາກໃຫຍ່? ພໍມັນໃຫຍ່ແລ້ວມັນຈະໄປໜີບເອົາທໍ່ສົ່ງ, ພໍໄປໜີບເອົາທໍ່ສົ່ງແລ້ວມັນຈະເຮັດໃຫ້ເວລາເຮົາໄປຍ່ຽວເນາະ ມັນຈະອອກແຕ່ເຄິ່ງໜຶ່ງ ແລະເຄິ່ງໜຶ່ງເດ ມັນຈະສະສົມໄວ້ ແລ້ວໄປນອນອີກ ມັນກໍຈະໄຫຼອອກມາຄືເກົ່າ. ພໍມັນເຕັມ ເຮົາກໍຕ້ອງລຸກໄປຍ່ຽວເນາະ. ຖ້າເຮົາລຸກໄປຍ່ຽວຄືນໜຶ່ງສາມສີ່ເທື່ອ ແນ່ນອນເນາະ ບັນຫາເລື່ອງຕັບກໍຈະມີເລື່ອງຕັບອ່ອນເພຍນຳ. ຈະມີບັນຫາເລື່ອງຕັບອ່ອນເພຍຫຍັງ? ຜູ້ຊາຍເຮົາຕ້ອງແກ້ເນາະ. ຖ້າບໍ່ແກ້ ຫຼາຍໆຄົນກໍປ່ອຍໄປ ບໍ່ຕ້ອງສົນໃຈເນາະ ປ່ອຍໄປບໍ່ຕ້ອງສົນໃຈ. ພໍເຮົາປ່ອຍໄປດົນໆເນາະ ແລ້ວມັນສ່ວນທີ່ຄ້າງ ເຂົາບອກວ່າ ທີ່ມັນຖ່າຍເບົາ ມັນອອກບໍ່ໝົດເນາະ ມັນຈະຄ້າງໄວ້. ພໍມັນຄ້າງໄວ້ແລ້ວມັນກໍຈະກໍ່ຫີນປູນຂຶ້ນມາ, ກໍ່ຫີນປູນມາແລ້ວມັນກໍລົງ ມັນຈະລົງໄປສະສົມນະ ແລ້ວມັນກໍຈະກໍ່ຫີນປູນຂຶ້ນມາ ແລ້ວກໍກາຍເປັນ ມັນບອກວ່າບາງຄົນກໍຈະໄດ້ໄປຂູດ, ບາງຄົນກໍໄດ້ໄປຜ່າຕັດເນາະ. ຖ້າໄປຜ່າຕັດນີ້ຕ້ອງຄິດໜັກໜ້ອຍໜຶ່ງເດ້, ເພາະຜ່າຕັດແລ້ວນົກເຂົາມັນກໍຈະເລີ່ມບໍ່ມາລະ, ນົກເຂົາມັນກໍຈະເລີ່ມບໍ່ມາ. ແຕ່ມື້ນີ້ເຮົາຕ້ອງແກ້ໄວ້ກ່ອນເນາະ. ຖ້າສົມມຸດວ່າທ່ານໃດທີ່ມີບັນຫາກ່ຽວກັບໄປທ່ຽວຍ່ຽວຄືນໜຶ່ງສອງສາມເທື່ອ ແລ້ວທ່ຽວໄປຫາໝໍ ຫຼືວ່າປຶກສາໝໍເລີຍວ່າ ຂ້ອຍມີບັນຫາກ່ຽວກັບເລື່ອງຕ່ອມລູກໝາກບໍ່? ຖ້າເຮົາປ່ອຍໄວ້ດົນ ມັນຈະກໍ່ຫີນປູນຂຶ້ນ ແລ້ວມັນຈະລົງທີ່ຜົງຍ່ຽວເນາະ ແລ້ວມັນຈະກໍ່ຂຶ້ນມາເລື້ອຍໆ ແລະ ມັນຈະລາມຂຶ້ນໄປຫາໄຂ່ຫຼັງ. ພໍມັນຂຶ້ນໄປຫາໄຂ່ຫຼັງ ມັນກໍເຮັດໃຫ້ໄຂ່ຫຼັງຊຸດໂຊມ. ອັນນີ້ແຫຼະບັນຫາໃຫຍ່ຂອງຜູ້ຊາຍເຮົາ ຕ້ອງໄປປຶກສາໝໍເລີຍ. ຖ້າທ່ານໃດທີ່ມີບັນຫານີ້ຢູ່ເນາະ ສົມມຸດວ່າຢາກປ້ອງກັນໄວ້ກ່ອນເດ້ ບໍ່ໃຫ້ມັນເປັນຊິ ກະຢ່າລືມເນາະ ມີແຮັບປີ້ແມນ. ແຮັບປີ້ແມນເນາະ ຄືມື້ນີ້ລູກຄ້າທີ່ໄດ້ຊື້ໄປກິນໄປໃຊ້ເນາະ ເຄີຍມີອາການທ່ຽວຍ່ຽວຄືນໜຶ່ງສີ່ຫ້າເທື່ອເນາະ ແລ້ວກໍມີບັນຫາເລື່ອງຄວາມດັນ ມີບັນຫາເລື່ອງເບົາຫວານເນາະ. ຫຼັງຈາກທີ່ເພິ່ນໄດ້ໄປກິນໄປໃຊ້ມາ ມັນເຮັດໃຫ້ຄວາມດັນຢູ່ພາວະປົກກະຕິ ແລ້ວກະທາດນ້ຳຕານນຳ ທາດນ້ຳຕານປົກກະຕິ. ອັນນີ້ຖືວ່າເປັນສິ່ງສຳຄັນເນາະ. ທ່ານຊາຍທີ່ໄດ້ເປັນຢູ່ກໍຢ່າລືມເນາະ ແຕ່ວິທີແກ້ໃດເນາະ ຖ້າເປັນແບບນັ້ນແລ້ວເນາະ ຄືຫ້າມກິນນ້ຳກ່ອນນອນກ່ອນ 2 ຊົ່ວໂມງ. ຫ້າມກິນນ້ຳກ່ອນ 2 ຊົ່ວໂມງ ແລ້ວກໍຄືເອີ້ນວ່າເຫຼົ້າເບຍເນາະ ຕ້ອງງົດ ຕ້ອງງົດນະ. ຖ້າທ່ານໃດທີ່ມີບັນຫາກ່ຽວກັບທີ່ວ່າທ່ຽວຍ່ຽວຄືນໜຶ່ງສີ່ຫ້າເທື່ອ ແລ້ວກໍຄືອາການທີ່ຍ່ຽວຢອດເນາະ ຖ້າເຮົາບໍ່ງົດມັນເດ ມັນກໍເຮັດໃຫ້ທ່ຽວຍ່ຽວ ບາງທີອາດທີ່ວ່າເຮົາກິນເຫຼົ້າກິນເບຍເຂົ້າໄປນະ ເພິ່ນວ່າກິນແລ້ວມັນຈະໄປເຮັດໃຫ້ເຮົາທ່ຽວຍ່ຽວ ບາງທີມັນໄປໜີບສູງຫຼາຍຊິ ບາງຄົນກໍຈະໄດ້ໄປໂຮງໝໍເລີຍ. ອັນນີ້ກໍຢາກຝາກເນາະ ຖ້າທ່ານຊາຍທ່ານໃດເປັນຢູ່ ກໍຢ່າລືມເນາະ ຫຼືວ່າສອບຖາມໄດ້ເລີຍວ່າ ຂ້ອຍມີບັນຫາກ່ຽວກັບເລື່ອງຕ່ອມລູກໝາກ ທ່ຽວຍ່ຽວຄືນໜຶ່ງສອງສາມເທື່ອ ກະລອງອິນບັອກເຂົ້າມາ ເພາະວ່າມື້ນີ້ລູກຄ້າທີ່ຊື້ໄປກິນແລ້ວ ເພິ່ນເຮັດໃຫ້ເນາະ ສຸຂະພາບເພິ່ນແຂງແຮງຂຶ້ນ ອາການຖ່າຍເບົາຫຼຸດຜ່ອນລົງ. ບາງທ່ານກໍບອກວ່າ ອັນລູກ ເພິ່ນກິນແລ້ວເພິ່ນບອກມານະ ເພິ່ນບອກມາເອງ. ອັນນີ້ແຫຼະເປັນສິ່ງທີ່ສຳຄັນໃນຂອງຜູ້ຊາຍນະ ເຮົາຢ່າໄປໃຈເຢັນເດ້. ຖ້າໃຈເຢັນ ຖ້າມັນເກີດຂຶ້ນມາແລ້ວ ມັນຈະໄປແກ້ຍາກເນາະ ມັນໄປແກ້ຍາກຖ້າມັນນັ້ນມາ. ແຕ່ມື້ນີ້ເຮົາກິນປ້ອງກັນໄວ້ກ່ອນ. ຖ້າທ່ານໃດສົນໃຈກໍສາມາດອິນບັອກເຂົ້າມານະ ເພາະວ່າໂຕນີ້ມັນບໍ່ແມ່ນເລື່ອງດຽວນັ້ນ ມັນກະເປັນເລື່ອງ ມັນຈະຊ່ວຍເລື່ອງກ່ຽວກັບຜູ້ຊາຍນຳ. ມັນກະ ຖ້າສົມມຸດວ່າຕ່ອມລູກໝາກເຮົາດີຊິ ເລືອດ ມັນ ໂຕນີ້ໄປ ມັນຈະໄປຟອກໃຫ້ເລືອດແລ່ນ ເພາະວ່າຄົນທີ່ສູງອາຍຸ 40-50 ຂຶ້ນໄປແນ່ນອນເນາະ ເສັ້ນເລືອດມັນກະຈະເລີ່ມຫຸບ ເວລາມັນໄປ ແລ້ວມັນກະ ເລື່ອງຜູ້ຊາຍເຮົາເນາະ ເລືອດແລ່ນໄປປຶບ ສົມມຸດວ່າມັນໄປແລ່ນດືດໄປຊິ ມັນຫຸບທາງຫຼັງ ເພິ່ນບອກ ບາງຄົນກໍໄປຕາຍຄາຖ້ຳຈັງ ບາງຄົນໄປຕາຍຄາຖ້ຳຈັງ. ແຕ່ມື້ນີ້ຢ່າບອກເລີຍວ່າແຮັບປີ້ແມນເນາະ ສາມາດກິນແລ້ວມັນຈະໄປເຮັດໃຫ້ເລືອດຂອງທ່ານເນາະ ແລ່ນໝູນວຽນດີ. ພໍເລືອດແລ່ນໝູນວຽນດີ ໜຶ່ງມາມັນກໍຈະໄດ້ເລື່ອງສຸຂະພາບ ສອງມາມັນກໍຈະ ໂຕນີ້ ໄອ້ເຈົ້າແຮັບປີແມນເນາະ ກິນໄປແລ້ວມັນຈະໄປເຮັດໃຫ້ອາລົມດີ ແລ້ວມັນກໍຈະເຮັດໃຫ້ຊະລໍຄວາມແກ່ນຳ. ອັນນີ້ເປັນສິ່ງທີ່ສຳຄັນເນາະ ມັນບໍ່ໄດ້ເລື່ອງດຽວນະ ກ່ຽວກັບໄຂມັນໃນເສັ້ນເລືອດຄືກັນ. ກະລອງຊື້ໄປກິນລອງເບິ່ງ ເພາະວ່າລູກຄ້າກິນແລ້ວຕອບມາເນາະ ແລ້ວກະຊື້ຊ້ຳກິນປະຈຳເລີຍເນາະ. ສຸດທ້າຍນີ້ຂໍໃຫ້ທຸກທ່ານເນາະ ຢາກສຸຂະພາບແຂງແຮງ ກໍຢ່າລືມອິນບັອກມາເນາະ ຈາກເພຈນົກເຂົາບົວຂັນ ປຶກສາໄດ້. ສະບາຍດີ.